ວັດເຊົ່າໂດມນີ້ບໍ່ຕ່ຳກວ່າປີລະເປັນ 2-3 ລ້ານບາດອະ. ໄດ້ທັງເງິນແທ້ ໄດ້ທັງຄຳແທ້ໃນອົງດຽວ ຖືວ່າໄດ້ບາລະມີຫຼວງປູ່ສິລາ ແລະ ຫຼວງປູ່ຄຳຕາພ້ອມ. ແລະ ຕອນນີ້ເນາະ ບອຍເດຊາວັດກໍຢູ່ກັບເຈົ້າສັດທາຜູ້ສ້າງຫຼຽນພັງພະການ. ສະບາຍດີເນາະ ສະບາຍດີອ້າຍບາດເນາະ. ເຊິ່ງຫຼາຍຄົນອາດຈະຮູ້ຈັກເພິ່ນດີຢູ່ແລ້ວເນາະ ໃນນາມບາດບາລະມີເນາະເຈົ້າ ຫຼືວ່າເປັນຜູ້ສ້າງ ຜູ້ຖວາຍງານສ້າງໃຫ້ພະເດດພະຄຸນຫຼວງປູ່ສິລາເນາະ ແລ້ວກໍເປັນທີມງານທີ່ເອີ້ນວ່າອຸປະຖາກວັດຂອງຫຼວງປູ່ສິລາມາຕະຫຼອດ ບໍ່ວ່າຈະເປັນການສ້າງວັດຖຸມົງຄຸນເພື່ອຫາຈຸດປະສົງໃນການສ້າງວັດວາເນາະ ທະນຸບຳລຸງສາສະໜາໃຫ້ຈະເລີນຮຸ່ງເຮືອງເນາະ. ແລະ ມື້ນີ້ເຮົາຈະມາຖາມເພິ່ນວ່າ ຫຼຽນພັງພະການມີຈຸດປະສົງແນວໃດໃນການສ້າງ ແລະ ເອີ້ນວ່າເປັນຫຼຽນທີ່ສຸດທ້າຍຂອງປີນີ້. ແມ່ນໆ. ໄອ້ຫຼຽນພັງພະການນີ້ເນາະ ຈຸດປະສົງຫຼັກໆກໍຄືເຮົາເອົາມາສ້າງໂດມຢູ່ທາງຫຼັງໝ່ອງນີ້ ເພື່ອທີ່ຊິເຮັດເປັນວັດ ແລ້ວກະເອົາໄວ້ຈັດງານພິທີຕ່າງໆ ບໍ່ວ່າຊິເປັນການຮັບແຂກ ຮັບຮອງແຂກ ບໍ່ວ່າຊິເປັນການຈັດພິທີຂອງວັດ ເພາະວ່າທາງວັດເບິ່ງງົບປະມານແລ້ວ ໃນການເຊົ່າໂດມ ແຕ່ລະປີ ແຕ່ລະປີນີ້ ວັດເຊົ່າໂດມນີ້ບໍ່ຕ່ຳກວ່າປີລະເປັນແບບ 2-3 ລ້ານບາດອະຕໍ່ປີ ເພາະວ່າມັນຈັດງານຫຼາຍເດ້ ບໍ່ໃຫ້ມັນຈັດງານຫຼາຍແລ້ວມັນຕ້ອງໄດ້ເຊົ່າມາຄຸ້ມຝົນ ບໍ່ວ່າຊິເປັນກັນແດດ ກັນຝົນ ຄືກັນໄດ້ທຸກຢ່າງ. ກະຖືວ່າຈຸດປະສົງນີ້ກະເປັນຈຸດປະສົງທີ່ດີ ທີ່ໄດ້ປະດິດສະຖານຢູ່ວັດ. ຕໍ່ໄປກະຊິບໍ່ໄດ້ຄ່ອຍເຊົ່າປານໃດ ກະຊິໄດ້ລົດລາຍຈ່າຍຕົງນັ້ນລົງມາຕາມຄວາມຄິດຂອງເຮົາ. ຄວາມໝາຍຂອງໂດມນີ້ ໂດມກະເປັນຄືຈັ່ງຮົ່ມ ຄົນມາຕົ້ນມາຢູ່ ຫຼົບຝົນ ຫຼົບໄພ ບໍ່ວ່າຊິເປັນສິ່ງໃດອະ ກະໃຫ້ມາໂຮມກັນ ບໍ່ໃຫ້ມັນແດດ ຄົນກະມາໂຮມກັນຢູ່ໃນໂດມ. ຖືວ່າກະຄືມີຄວາມໝາຍທີ່ວ່າຄອບຄຸມ ແມ່ນ ໃຫ້ຄົນໄດ້ມີ ເອີ້ນວ່າບໍ່ໄດ້ຕາກແດດຕາກຝົນເນາະ ແມ່ນ ບໍ່ທຸກຍາກລຳບາກທີ່ມາວັດ. ບໍ່ໄດ້ເຮັດໂດມນີ້ ບໍ່ໄດ້ເຮັດໃຫ້ແຕ່ພຽງແຕ່ຜູ້ດຽວ ໂດມນີ້ເຮັດເພື່ອໃຫ້ທຸກຄົນສາມາດໃຊ້ໄດ້ ແລ້ວກະມາຢູ່ໂຮມກັນໄດ້ ກະຖືວ່າດີຄືກັນ. ແລ້ວກໍເປັນການໄດ້ຊ່ວຍວັດໃຫ້ປະຢັດລາຍຈ່າຍພ້ອມເນາະ. ແລ້ວບັດນີ້ຄວາມຕັ້ງໃຈຂອງອ້າຍໃນການສ້າງວັດຖຸມົງຄຸນຄັ້ງນີ້ນີ້ ແມ່ນນອກຈາກໄດ້ຊ່ວຍວັດຊ່ວຍວາແລ້ວ ຊ່ວຍຫຼວງປູ່ແລ້ວ ຊ່ວຍສ້າງໂດມແລ້ວ ແລະ ສິ່ງທີ່ເຮັດໃຫ້ຍຶດໜຽວຈິດໃຈ ອ້າຍມີຄວາມຕັ້ງໃຈທີ່ໄດ້ໄປຫຼາຍຈັງຫວັດເລີຍ ແລະ ເພື່ອໄປເອົາມວນສານມາສ້າງ. ໄອ້ທີ່ໄປຫຼາຍຈັງຫວັດນີ້ ມັນເປັນແນວນີ້ ຫຼຽນທາງຫຼັງເຮົາອະ ມີບັງເອີນ ການທີ່ຫຼວງປູ່ມອບຢັນໃຫ້ມານະ ມັນມີຢັນ 12 ລາສີ ທີ່ວົນກັນຢູ່ ມັນມີຢັນ 12 ລາສີ ຄືມີທັງນັກສັດ 12 ໂຕ ບູຊາຫຼຽນເນີ້ຍຫຼຽນດຽວອະ ບໍ່ວ່າເຈົ້າຊິເກີດປີນັກສັດໃດ ກະຢູ່ໃນຫັ້ນໃຫ້ເຈົ້າຢູ່ແລ້ວຊີ້ນະ. ແມ່ນ ແລ້ວບັດທີນີ້ກະເລີຍໄດ້ເດີນທາງໄປເອົາມວນສານ ຜົງທູບ ນ້ຳມົນ ທັງ 12 ລາສີ ແລ້ວກະຊິມີນ້ຳມົນແມ່ນ້ຳໂຂງ ຄືສະດືແມ່ນ້ຳໂຂງ ແລ້ວກະຊິມີສະດືທະເລ ໄປເອົາມາເພື່ອທີ່ເອົາມາແຊ່ຫຼຽນໃຫ້ເກີດຄວາມເຊື່ອເຮົາ ກະໃຫ້ເກີດພຸດທະຄຸນໃຫ້ມັນດີຫັ້ນແຫຼະ. ແລ້ວກະໄດ້ເດີນທາງໄປແຕ່ລະບ່ອນແຕ່ລະໝ່ອງ ໄປທັງ 12 ເຈດີ 12 ເຈດີນັກສັດທາດ ເອົານ້ຳມົນ ເອົາຂອງສັກສິດນີ້ ແລ້ວກະໄປ